ຫຼັງຈາກທີ່ໄປກິນເຂົ້າປຽກ ແລ້ວກະຍ່າງມານຳທາງເນາະ ມີຄົນໃຈຮ້າຍ ຢຽບແມວແລ້ວກະພາຍ ຢຽບແມວແລ້ວກະໜີ. ເຮົາກະເຫັນມັນແລ້ວ ເຮົາກະອີ່ຕົນມັນ ມັນກະຕາຍແລ້ວແຫຼະ. ເຮົາກະຊ່ອຍຫຍັງມັນບໍ່ທັນເນາະ ມັນກະຕາຍແລ້ວ. ຊະນີ້ເຮົາຊິທຳການມາຝັງມັນ ເພາະວ່າມ້ຽນສົບມ້ຽນອີ່ຫຍັງມັນ ຕຳແລ້ວກະໜີເນາະ ນອນຊັກຕາຍດີ້ນຢູ່ກາງທາງຫັ້ນ. ເຮົາກະຊ່ອຍມັນຍ້ອນຄວາມອີ່ຕົນມັນວ່າເອົາມາຝັງ ເອົາມາຝັງມັນເປັນເທື່ອສຸດທ້າຍເນາະ. ມາໃຫ້ເບິ່ງມັນຕາຍ ສະໝອງຈົນອອກ. ເຮົາເປັນຄົນຈັບມັນມາເອງກັບມືເລີຍ ເລືອດກະຈົນວ່າເຕັມມື. ດຽວເຮົາຊິໄປທຳການຂຸດຝັງມັນ ຂຸດຝັງມັນແປັບ. ເຮົາຊິທຳການຂຸດແລ້ວກະຝັງມັນເນາະ ອີ່ຕົນມັນ. ຄັນຊິປ່ອຍໃຫ້ມັນຕາຍຢູ່ຫົນທາງພັດ ບໍ່ມີຜູ້ໃດມ້ຽນມັນ ຜູ້ໃດກະຂີ່ລົດ ຜູ້ໃດກະຂີ່ລົດກາຍໄປກາຍມາຢູ່. ເຮົາກະອີ່ຕົນຊາດມັນ ພວກໃຈມານໃຈ ຕຳແລ້ວ ແລ້ວກະບໍ່ເບິ່ງ ບໍ່ລົງມາເບິ່ງ ເຮັດຄືຊີວິດບໍ່ມີຄ່າ. ຢາກບອກໄວ້ ຊີວິດຄົນມັນກະມີຄ່າໝົດ ວ່າຈະເປັນຊີວິດສັດ ຊີວິດຫຍັງ ຕົວສັນດານຊາດໝາ ຖືກລູກຖືກຫຼານມັນ ມັນຊິເຮັດຈັ່ງໃດ? ເຮົາຕ້ອງໄດ້ຂຸດຂຸມເອົາເຍີໆເນາະ. ເພາະວ່າເຮົາອີ່ຕົນມັນ ສົງສານມັນ ຄວາມເມດຕາສັດໂລກເໝືອນກັນ. ເຮົາອີ່ຕົນມັນ ຊີວິດນ້ອຍໆ ຄືວ່າມັນບໍ່ມີຄ່າອີ່ຫຍັງນີ້ ຕຳແລ້ວບໍ່ມີການລົງມາເບິ່ງມັນເລີຍ. ອີ່ຕົນຊາດມັນ ເຮົາກະເອົາມາເຮືອນເນາະ ແລ້ວກະຊິຂຸດຂຸມຝັງມັນ. ຂໍໄປສູ່ສຸຄະຕິເດີ ມຶງເດີ.